ບັກຫ່ານັ້ນ ສະຫວັດດີພໍ່ແມ່ພີ່ນ້ອງ ມື້ນີ້ມັນ ດັງນາ ມາເຝົ້າກ້າເຝົ້ານາ ມາເຫັນອ້າຍເກິ່ງຍ່າງຜ່ານນາບ່າວນົງ ເປັນບຸນເປັນກຸສົນຢ່າງມາກ. ເອີຍ ເພິ່ນກໍຄືຊິມາແຕ່ໄຮ່ແຕ່ນາ ແຟນພີ່ນ້ອງ. ໂອ້ຍ ເດີບ່າວນົງເອີຍ. ມາແຕ່ໃສອ້າຍເກິ່ງ? ມາແຕ່ນາ. ໂອ້ ເບິ່ງງົວອັນກິນໝົດເຂົ້າເສັດ. ກິນຄືກັນບໍ່? ໂອ້ຍ ບໍ່ເວົ້າ. ຢາກໄດ້ພຸຍນະ ບໍ່ມີເງິນຊິຊື້ພຸຍ. ແນ່ ບໍ່ມີເງິນຊື້ພຸຍອີກແລ້ວ. ແມ່ນ. ພຸຍເມັດ ຫຼືພຸຍ? ພຸຍເມັດນີ້ແຫຼະ ພຸຍອັນນັ້ນແຫຼະ ພຸຍອັນ 1600 ເນາະ. ແມ່ນ. ພຸຍສີຂາວ ຫຼືພຸຍ ອັນ ພຸຍກະຕ່າຍ? ພຸຍເລັ່ງນີ້ ພຸຍເລັ່ງ. ຢາກເລັ່ງຂຶ້ນເຂົ້ານີ້ ມັນກິນ ຂະໜາດວ່າກິນເຂົ້າ ບອກເຂົາກໍບໍ່ຟັງ. ເຈົ້າຂອງງົວນະ. ຂ້ອຍກໍຄືກັນ ເຈົ້າວ່າຂ້ອຍໄລ່ຈາກນີ້ ມັນຂຶ້ນໄປຫາເຈົ້າ ເຈົ້າໄລ່ແຕ່ພຸ້ນ ມັນມາຫາຂ້ອຍ. ງົວຫັ້ນ ງົວຜູ້ໃດເຈົ້າວ່າ? ງົວຍາພໍ່ບ້ານ. ບໍ່ ເຈົ້າກໍແມ່ນ ບໍ່ຮູ້ຄືກັນ. ແລ້ວກໍເຮົາກໍງົວຂອງອັນນ່າ ພໍ່ບັກເຂົາຫັ້ນ ໄປບອກເຂົາແລ້ວ ພໍ່ມ່ວງກໍບໍ່ເວົ້າ ມັນນຳໝົດ. ເຂົ້າລາວນະ. ເຂົ້າລາວສູງແລ້ວບໍ່? ສູງສ່ຳກັນໝົດ ສ່ຳນີ້ຄືກັນແຫຼະ. ເຈົ້າພໍດີແລ້ວ ອັນມີອັນເງິນຫັ້ນ ເລັ່ງຂຶ້ນເລີຍ ພຸຍນະ ໃສ່ເລີຍ. ເລັ່ງໃສ່ປຸຍເລີຍເນາະ. ໃສ່ພຸຍເລັ່ງເລີຍ ພໍດີງາມເລີຍ. ປຸຍເລັ່ງນະ ປຸຍສີຂາວ ຫຼືປຸຍສີດຳໆ? ປຸຍສີຂາວແຫຼະ. ອັນນັ້ນແຫຼະ ເຂົາວ່າຂ້ອຍບໍ່ມີເງິນຊິຊື້ປຸຍ. ໂອ້ຍ ເຮັດແນວໃດເດ. ໂອ້ຍ ບໍ່ມີເງິນຊື້ປຸຍ ກະສອບເທົ່າໃດນະ? ສອບລະພັນນັ້ນແຫຼະ ຢາກໄດ້ສອງສອບ. ໂອ້ ປຸຍໝາກແດ່ ປຸຍເລັ່ງແດ່. ໂອ້ ປຸຍໝາກນະ ປຸຍສີຂາວຫັ້ນເນາະ. ແມ່ນ ປຸຍໝາກຫັ້ນ ປຸຍດຳ. ປຸຍດຳ. ອັນນີ້ເມື່ອຍ ມື້ເຊົ້ານີ້ກໍ ມື້ວານນີ້ກໍມາແຕ່ນາ. ບໍ່ ວ່າຢູ່ ບໍ່ເຫັນ ບໍ່ເຫັນຢູ່ເຮືອນ ນ້ອງລາວວ່າໄປນາ ໄປເບິ່ງເຂົ້າ. ຂ້ອຍກໍມານາແລ້ວ ກໍມາຄືກັນ ຂ້ອຍກໍມາປານຄັນນາປານນີ້ ກໍເລີຍຍັງທັນເມືອດອກ. ຖ້າຄ່ຳໆ ງົວມັນຊິຜ່ານເມືອໄດ້ບັດນີ້ ງົວມັນຊິເມືອເຮືອນ. ບໍ່ມີແຫຼະ ບໍ່ມີງົວໃຜແລ້ວ ຂ້ອຍເຫັນແລ້ວງົວນະ ຈັກງົວໃຜຢູ່ຫັ້ນ. ໂອ້ ຖືໝາກກະລົງ. ງົວໂຕນັ້ນຢູ່ແຕ່ເຊົ້າຢູ່ ເຂົາຄືຊິມີເຈົ້າຂອງມາຈັກ. ງົວນີ້ກໍງົວແຕ່ພຸ້ນແຫຼະ ງົວມັນມາແຕ່ນາຂ້ອຍຫັ້ນແຫຼະ. ຂອງຂ້ອຍໄລ່ຂຶ້ນບ້ານໂຕນະ ມາເຊົ້າ ງົວຍາພໍ່ບ້ານໄລ່ຂຶ້ນມາ. ເຮົາ ຄັນງົວກິນເຂົ້າເຮົາແບບນີ້ ເຮົາປັບໃໝ ເຮົາອັນນີ້ໄດ້ບໍ່ ຫຼືຈັ່ງໃດ? ເຮົາເຮັດຈັ່ງໃດໄດ້ເດ້ນີ້? ຍັງບໍ່ທັນຮອດຂັ້ນມັນ. ໄປບອກເຂົາກ່ອນ. ໂອ້ ບອກຮອດສາມເທື່ອຫັ້ນ ເຂົາບໍ່ຟັງ ແລ້ວກໍສົມມຸດວ່າຫັ້ນ ໃຫ້ເຂົາຊື້ປຸຍໃສ່ໃຫ້. ໂຕເຮົາປັບຫັ້ນເນາະ. ແມ່ນ. ເຮົາບໍ່ເປັນເງິນ ຄັນໂຕມັນກິນໝາກຫັ້ນ. ຕອນສົມມຸດວ່າມັນຂຶ້ນໝາກມັນມານແລ້ວຈຶ່ງປັບໄດ້. ໄດ້. ໂອ້ ຕອນນີ້ຍັງຢູ່. ຍັງ. ອະນຸໂລມໃຫ້. ແມ່ນ. ຂ້ອຍກໍໃຫ້ອະໄພວ່າ. ແມ່ນ. ດົນໆໄປຂ້ອຍບໍ່ໃຫ້ອະໄພແລ້ວ ຂ້ອຍໃຫ້ລູກປືນ. ບໍ່ແມ່ນ. ຢ່າໄປເວົ້າແນວນັ້ນ. ບໍ່ ແຈ້ງນາຍບ້ານກ່ອນ. ຂ້ອຍບໍ່ໄດ້ອັນນັ້ນດອກ. ຂ້ອຍໃຫ້ເພິ່ນ ບໍ່ເປັນຫຍັງ ຂ້ອຍກໍມາເຝົ້າດອກ ຫຼານຂ້ອຍກໍມາ ມື້ເຊົ້ານີ້ບໍ່? ເຂົາມາຂຸດ ອັນນີ້ເຂົາກໍເລີຍມາໄລ່ໃຫ້. ຂ້ອຍເບິ່ງ ເຂົາວ່າຍັງບໍ່ທັນຮອດຍາມນາ ເຂົາເວົ້າຫັ້ນບໍ່? ຂ້ອຍໄດ້ຍິນເຈົ້າຂອງງົວວ່າ ໂອ້ຍ ຍັງບໍ່ທັນຮອດ. ໂອ້ຍ ບໍ່ທັນຮອດ ເຂົາຫວ່ານກາ ເຈົ້າຊິບໍ່ລ້ຽງບໍ່? ເຂົາຊິຖາມຫັ້ນ. ຍັງບໍ່ທັນຮອດຍາມດຳ ມັນກໍເລີຍ ເຂົາກໍເລີຍບໍ່ໄດ້ລ້ຽງ ເຂົາວ່າ. ໂອ້ຍ ຂ້ອຍວ່າ ບໍ່ກ່ຽວກັນດອກ. ຍາມນີ້ໝູ່ເຮັດແບບນີ້ເບິດແລ້ວໃດ໋ ເຈົ້າຍັງຊິໃຫ້ແຕ່ຮອດດຳບໍ່? ໂອ້ຍ ຍັງຊິຮອດເຂົ້າດຳເຂົ້າແດມອີກບໍ່? ຮອດຍາມມັນແລ້ວນີ້ ເດືອນ 7 ມັນຊິໝົດແລ້ວນີ້. ແມ່ນຢູ່. ມັນຮອດຍາມມັນແລ້ວເນາະ ອາລາ. ຖືກ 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 ແລ້ວມັນແລ້ວ. ຖືກແລ້ວ ຖືກຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ເພິ່ນເວົ້າແຫຼະ. ຄືບໍ່ເອົາບຸນເພັງໄປນຳຊັ້ນ? ບໍ່ ຢ້ານຝົນຕົກ. ຢ້ານຝົນຕົກແດດອອກ. ແມ່ນ. ຢ້ານບໍ່ມີໝ່ອງຊົນບໍ່? ບໍ່ມີໝ່ອງຢູ່ຄືຂ້ອຍນີ້. ແມ່ນ ເຈົ້າຫັ້ນໄຄແດ່ ຝົນຕົກໄດ້ນັ່ງນີ້ໄຄແດ່ ເຮົາມັນອາລາດເລີຍ. ບໍ່ມີເລີຍ. ບໍ່ມີເລີຍ ມີແຕ່ເຮັດຫ້າງນອນຢູ່. ນາເຈົ້າໝ່ອງໃດວະ ຂ້ອຍຊິໄປ. ນາບ່ອນກົກຄໍຫັ້ນເດ້ ຍັງສອງໄຮ່ບໍ່ໄດ້ອັນຫວ່ານນະ. ຈັ່ງໄປເບິ່ງມັນກິນ ມື້ເຊົ້ານີ້ກໍນຳ ອາໂກຍ ເຂົາວ່າ ຜູ້ບ້ານອັນນັ້ນໄລ່ມາ ຊັ້ນກໍ ພໍ່ບ້ານ ມັນວິດແລ້ວ. ພໍ່ບ້ານນະ ພໍ່ບ້ານວຽງໄຊ. ໂອ້ ພໍ່ບ້ານວຽງໄຊ. ອັນນີ້ກໍລາວອອກແລ້ວເດ້ ອັນນີ້ຫາມັນກິນ ບາດນີ້ຫັ້ນ ເຮົາຊິໄປບອກລາວວ່າ ເຕືອນເດີ ເຮົາບອກແລ້ວໄດ້ສອງເທື່ອແລ້ວແຫຼະ. ບອກຂ້ອຍແດ່ເດີ. ບອກແດ່. ນາບ່າວນົງກໍຂຶ້ນສູງແລ້ວໄດ໋ວ່າເຂົ້າ. ຂ້ອຍຊິບອກໃຫ້ຢູ່ດອກ. ງົວເຈັບເປັນໄອອຸ່ນມານີ້ບໍ່ໄດ້ຮັບຜິດຊອບເດີ. ໂຢ ຫວ່ານເຂົ້າໃຫ້ໝູ ໃຫ້ງົວໝູກິນເນາະ. ຈະບໍ່ໄດ້ກິນຮອດເຂົ້າ. ມັນຊິບໍ່ໄດ້ຮອດເຂົ້າແຫຼະ. ຈະບໍ່ໄດ້ກິນເຂົ້າບໍ່? ກິນ ປັນກິນໜ້ອຍໜຶ່ງ. ເມົາແຕ່ໄລ່ງົວ. ເອົາບໍ່ແຈ່ວອັນພຸ້ນ ບໍ່ແມ່ນວ່າອັນນັ້ນເດ້. ບໍ່ ຢ່າແຫຼະ ຊິເມືອແລ້ວນີ້ກໍໄດ້. ແຈ່ວຂ້ອຍກໍກິນໜ້ອຍໜຶ່ງກໍໄດ້ອີ່ມ. ເຮົາກໍຢາກໄດ້ພຸ້ຍແຫຼະ ຈັກເຮັດແນວໃດ. ໄດ້ນີ້. ເອົາ ໃຜຢາກຊ່ອຍອ້າຍເກິ່ງ ກໍຕິດຕໍ່ມາໄດ້ຄືເກົ່າຫັ້ນແຫຼະ ພີ່ນ້ອງເອີຍ. ອ້າຍເກິ່ງຢາກໄດ້ປຸ໋ຍໃສ່ນາຈັກໄຮ່ຂອງເຈົ້າ? ຫົກໄຮ່. ເອົາເລີຍ ເຈົ້າຄືເຮັດຄືຂ້ອຍແທ້. ໄຮ່ໃຫຍ່ບໍ່? ສ່ຳຂອງຂ້ອຍນີ້ ກໍບໍ່ໄດ້ໃຫຍ່ດອກ. ປະມານວ່າຜູ້ສອງສອບ ພໍດີ ພໍດີງາມ. ຜູ້ສອງສອບຂາວດຳນັ້ນບໍ່? ແມ່ນ. ຫົກໄຮ່ພໍດີ. ກໍພໍດີແຫຼະ ສອງສອບ ຢ່າງລະສອບນະ ເວົ້າງ່າຍໆຊະເນາະ. ຢ່າງລະສອບ ຜູ້ລິງສອບໜຶ່ງ ຜູ້ໝາກສອບໜຶ່ງ 16-20. ໂອເຄ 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 ຊັ້ນ. ເອົາ ສະບາຍດີ. ສະບາຍດີ. ຊິຍ່າງເມືອບໍ່ບາດນີ້? ຍ່າງເມືອແລ້ວ ບໍ່ມີລົດ. ຫິວເຂົ້າແລ້ວເນາະ ເຂົ້າກໍຍັງທັນກິນ. ແມ່ນ. ມາຖືກໝ່ອງບ່າວນົງ ໂອ້ຍ ບ່າວນົງກໍຈັບກ້ອງຖ່າຍແລ້ວແຫຼະ. ກໍບໍ່ເປັນຫຍັງ ຖ່າຍໂລດແລ້ວ. ເມືອກ່ອນເດີບ່າວນົງເດີ. ອ້າວ ໂຊກດີ ໂຊກດີ ສະບາຍດີ ເດີນທາງປອດໄພໂດຍສະຫວັດດີພາບ. ໄກເດ້ພີ່ນ້ອງ ຍ່າງຈາກນີ້ກໍ ຄັນຍ່າງກໍໄກ ຂີ່ລົດຫັ້ນບໍ່ໄກດອກ. ເບິ່ງລູກນ້ອງເຈົ້ານີ້ ເອີ້ນເມືອແມ່. ຂອງພໍ່ນີ້ຫັ້ນບໍ່ໄດ້ກິນດອກ ເລືອດຂອງເຈົ້າກ່ອນເນາະ. ແມ່ນ ມັນບໍ່ໄດ້ກິນດອກຂອງອ້າຍຂ້ອຍນີ້ ມັນກິນຂອງຂ້ອຍອີ່ມກ່ອນ ມັນວ່າ. ມັນສວບ. ນັ້ນກ່ອນ. ໂອ້ຍ ຍັງວ່າເຮັດນາປີນີ້ກໍພັດວ່າງົວ ປີກາຍນີ້ກໍງົວຄືກັນ. ໄປພີ່ນ້ອງໄດ້ນັ່ງຫຼິ້ນ ກໍພໍດີອ້າຍເກິ່ງມາຈາກນາເພິ່ນ ໂອ້ ຢູ່ທາງພຸ້ນແຫຼະ ທາງມືດໆພຸ້ນ ທາງພຸ້ນແຫຼະ ເພິ່ນຄືຊິເຫັນມືດມາແລ້ວ ເພິ່ນກໍເລີຍເມືອ. ຝົນຊິຕົກແລ້ວເດີ. ຝົນຊິຕົກ. ຝົນທາງນີ້ນະ ພໍ່ແມ່ພີ່ນ້ອງ ມັນເປັນຈັ່ງຊີ້ ຊິຖະແຫຼງການ ກາງເວັນນີ້ຄືບໍ່ຕົກ ພັດດຶກໆ ຕີ 1 ຕີ 2 ພັດຈາກລົງມາແບບ ປ້າ ແບບພະຍາກອນອາກາດ ອຸຕຸໃນກູເກິ້ນບອກແບບບໍ່ທັນແລ້ວນະ ບາງເທື່ອກໍເກືອບບໍ່ຖືກຕ້ອງເລີຍ. ເບິ່ງຄືບໍ່ຕົກ ພັດກາງຄືນມັນຕົກແຮງພ້ອມ. ໄຮ່ນາແຖວນີ້ຫັ້ນຖ້ວມເບິດນີ້ ຄັນມັນຕົກແຮງໆ ຢ້ານໄດ້ຂາດເບິດເລີຍຄັນນານີ້ ບໍ່ເຫັນຮອດຄັນນານະ ອັນນາເພິ່ນ. ໂອ້ ພຸ້ນຄົນໄວ້ພີ່ນ້ອງ ຄົນຂຸດເຫັນບໍ່? ບໍ່ເຫັນດອກເນາະ. ຂຸດຈິລໍ. ຫາຂຸດຈິລໍ. ທາງພຸ້ນນະມີເດ້ງົວຢູ່ລຸ່ມ. ໂອ້ຍ ເບິ່ງໄປພີ່ນ້ອງ ມືດຝົນເດ້ຫັ້ນ ແຕ່ບ່າວນົງກໍບໍ່ຫວັ່ນໄຫວດອກ ຈັກໜ້ອຍກໍຊິເມືອຢູ່ແລ້ວ 4 ໂມງເຄິ່ງແລ້ວ ເມືອເກືອໝູເກືອໄກ່ແລ້ວບັດນີ້. ໂອ້ຍ ນະ ເຮົານີ້ ຈັ່ງຊີ້ແຫຼະ ພາວຫາຄອບຄົວກໍຍັງບໍ່ມີຜູ້ໃດສົນໃຈ. ດຽວກໍມີອີກຂັ້ນຕອນມັນແຫຼະ. ຍັງບໍ່ມີຜູ້ໃດສົນໃຈຢູ່. ໂອ້ຍ ມື້ນັ້ນບໍ່ແມ່ນຕັ້ງເວົ້າ ມີຄົນສົນໃຈ ແຕ່ວ່າ ບໍ່ມັກ. ຊິໃຫ້ມັກຈັ່ງໃດ? ເຈົ້າຂອງລູກສີ່ລູກຫ້າ ແລ້ວຊິໃຫ້ໝູ່ມາລ້ຽງລູກເຈົ້າຂອງ. ລູກໃຫຍ່ຂຶ້ນມາມັນຊິບໍ່ຢຽບຄໍຂ້ອຍຊິບໍ່? ບໍ່ຢຽບດອກ. ກໍບໍ່ສະເໝີໄປດອກຫວາ ແຕ່ວ່າເຮົາກະມັກຄົນແບບວ່າມີສິນມີທຳ ເວົ້າງ່າຍໆ ຢູ່ໃນຄຸນງາມຄວາມດີ ມີສິນມີທຳ ໃຫ້ເປັນກຸລະສະຕີທີ່ດີນີ້ ມັກຢູ່. ໂອ້ຍ ບໍ່ຄືເຈົ້າຂອງນີ້ແບບ ຄືເຂົາຊິມັກ. ຄືເຂົາຊິມັກນີ້ເດ້. ໂອ້ ຄົນເຮົານີ້ເນາະ ກໍບໍ່ມັກກໍບໍ່ເປັນຫຍັງ ຢູ່ໂສດແບບນີ້ກໍບໍ່ເປັນຫຍັງ. ຢູ່ໂສດແບບນີ້ກໍດີຄືກັນ ແບບວ່າໄປໃສກໍບໍ່ຕ້ອງຫຍຸ້ງຍາກ ຂໍໃຫ້ມີເງິນໃຊ້ ພໍມີຢູ່ມີກິນ ບໍ່ແມ່ນວ່າຊິລ່ຳລວຍເລີດເລີປະເສີດເສີດ. ເອົ້າ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນ. ມື້ນີ້ອ້າຍເກິ່ງກໍມາຜ່ານນາບ່າວນົງ ເປັນບຸນມາກ ຄືຊິໄດ້ເຫັນເພິ່ນດຸໆຢູ່. ມື້ໜ້າຊິໄປຫາເພິ່ນ ພຸ້ນ ທາງພຸ້ນແຫຼະນາລາວໄປພີ່ນ້ອງ. ຂ້າມດົງຕົວນີ້ໄປອີກ ລາວຍ່າງມາໄດ້ ແມ່ນທຳມະດາໄປພີ່ນ້ອງ. ຊື້ລົດຖີບໃຫ້ລາວ ລາວກໍບໍ່ຂີ່ດອກ ຄົນມັກຍ່າງ. ຈົບພຽງເທົ່ານີ້.